ບາຍດີ FC ເນາະ ພີ່ນ້ອງ ພີ່ນ້ອງທຸກຄົນ. ມື້ນີ້ເຮົາຊິພາກັນໄປໃສ່ເບັດກັບບ່າວຈ່ອງ. ເຈົ້າເບິ່ງໃນກະໂປງຂີ້ກະເດືອນກ່ອນນີ້ ເບິ່ງນີ້ ບໍ່ມີໃຜເຮັດຕາມດອກນີ້ນະ. ແຕ່ວ່າກົບນັ້ນຈັກໄດ້ຫຼືບໍ່ໄດ້ເນາະ ໄປເບິ່ງກັນ. ໄປ ໄປ ໄປລຸ້ນນຳກັນເນາະ. ຄືຄົນບໍ່ເຕັມນີ້ ເບິ່ງທີໜຶ່ງກັນ. ບ່າວສັກເປັນມືກ້ອງເນາະ ເພາະວ່າຊຸເພິ່ນສອງ ເດ້ ມັນນຳຂອນຢູ່ແຖວນີ້ ໃສ່ໄປເລີຍນີ້ ເພາະວ່າສອງສ່ຽວເພິ່ນເປັນຄົນໃສ່ເນາະ. ລືມຖືຂອງເດ້. ໂອ້ຍ ບັດມາເຍືອງຊະກ່ອນ ເຍືອງຈຶ່ງເອົາຂອງ. ເບິ່ງຂີ້ກະເດືອນ ວິທີໃສ່ເບັດຫຼັງແລກແບບໃດ ເຮັດແບບໃດໃຫ້ເພິ່ນເບິ່ງນຳເດີ. ກໍນັ້ນນີ້ ກໍທາງກົ້ນບໍ່? ວິທີໃສ່ເບັດຫຼັງແລກ ຫົວບໍ່ ອັນນີ້ນະ ແນວນີ້ບໍ່ຫົວນະ. ຊ່ຳນີ້ກໍ ໂອ້ຍ ໃສ່ນີ້ກົບ. ວິທີໃສ່ເບັດຫຼັງແລກ ເວົ້າແນວໃດແດ່? ໂອ້ຍ ໂຊກໃຫ້ໝານເດີ. ນີ້ ກົບຕົວໃຫຍ່ໆເດ້. ຈັກວ່າຊ່ຳຂຽດໂມ້ນີ້ ມີແຕ່ກົບກະດີ. ຕິງວິງເດີ ໂຊກໃຫ້ໝານເດີ. ບາດນີ້ມາໃສ່ ໃສ່ສູງໂພດບໍ່ຈັກ. ໂອ້ຍ ພໍດີມັນເປັນ ຖຽງກັນອີກແລ້ວບາດນີ້. ຈັກໜ້ອຍຜູ້ໜຶ່ງວ່າໃສ່ສູງ ຈັກໜ້ອຍຜູ້ໜຶ່ງວ່າໃສ່ຕ່ຳໄດ້ນີ້ເນາະ. ຈັກໜ້ອຍເພິ່ນກໍຮ້າຍກັນໄປນຳທາງອີກນີ້ ດຽວເບິ່ງນີ້. ຈັກໜ້ອຍໝໍໜຶ່ງວ່າຢາກໃສ່ສູງ ຈັກໜ້ອຍໝໍໜຶ່ງວ່າຢາກໃສ່ຕ່ຳ. ນີ້ເປັນນ້ຳຂອນຄັກອີ່ຫຼີເນາະນີ້. ນີ້ນ້ຳຂອນນີ້ ມາເບິ່ງຊຸເພິ່ນໃສ່ເບັດເນາະ. ໃສ່ກັນເນາະພີ່ນ້ອງ. ໝໍອ່າງແຫຼະໃສ່ທາງນັ້ນ. ເບິ່ງສອງສ່ຽວເພິ່ນໃສ່ເບັດເນາະທຸກຄົນ. ຊິໄດ້ຈັກໂຕເດ້? ຄາບເບິ່ງດູ. ໂອ້ຍ ເວົ້າຊົ່ວ ຂອງມຶງຢູ່ເຈົ້ານະ. ເອົາໄປທອດກິນນະ ຂີ້ກະເດືອນນະ. ມາເດີທຸກຄົນນີ້ ວິທີໃສ່ ໃສ່ສູງໃສ່ຕ່ຳຊ່ຳໃດແຫຼະ? ໃສ່ ໂອ້ຍ ຊ່ຳນີ້ກໍໄດ້ແຫຼະ. ມາເບິ່ງເພິ່ນໃສ່ເບັດ. ໂອ້ ມັນສູງໂພດເນາະ. ໂອ້ຍ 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 ເຮັດດີໆເດີ. ໂອ້ ມັນກໍເດີ ມັນເຂົ້າກັບເຂົ້າເຮີ້ຍ. ຈັກສູງໂພດ. ສູງນະ ໃສ່ນີ້ນະ ພໍດີເລີຍນີ້. ໂອ້ໂຫ ເພື່ອມັນຂະຫຍໍ້. ຖຽງກັນໄປສອງສ່ຽວເພິ່ນ ເອົາໃດກໍໄດ້. ອັນນີ້ ອັນນີ້ ວາງໃສ່ ວາງໃສ່ນີ້. ນີ້ໂອ້ຍ ກົບນ້ອຍເຮີ້ຍ. ກົບນ້ອຍ ບໍ່ໄດ້ຍາກ ກົບນ້ອຍນະ. ໂອ້ຍ ກະໂປຂີ້ເດືອນເບິ່ງເດີທຸກຄົນ. ໜັກຢູ່. ກະໂປຂີ້ເດືອນນະ ໝໍອູນ້ອຍພຸ້ນໃດ ເອົາມາໃສ່. ໂອ້ຍ ປາດໂທ້ ໂອ້ ຂີ້ເດືອນ. ໂອ້ ຊຸມເຈົ້າຢ່າເຮັດຕາມເດີ ຖ້າເຫັນຄລິບນີ້ແລ້ວກະ ຄໍຂາດໄດ໋ ຄໍປວດຄໍໝົດ. ຄໍກົງພຸ້ນລະຊຸມເຈົ້າເອີຍ. ແຕ່ວ່າກະໂປຂີ້ເດືອນລາວເຮັດແນວນີ້ປະຈຳ ເພາະວ່າບໍ່ມີຜູ້ໃດໃສ່ໄຫອູໄວ້ແບບນີ້ດອກ. ເພາະວ່າລາວຢາກອອກກຳລັງກາຍ ລາວຢາກ ຄໍລາວຢາກແຂງແນວນັ້ນນະ. ນຳມາ ນຳມາ ດຽວມື້ແລງຊິພາມາເຍືອງ. ໃສ່ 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 ໃສ່. ຕອນນີ້ມັນ ອ່ອຍມັນຊະກ່ອນ. ອ່ອຍບໍ່ແມ່ນໜູເທື່ອ. ເຮັດພະລານມັນກ່ອນບໍ່ ກ່ອນເຮົາໃສ່? ເຮັດລານມັນກ່ອນ. ໂອ້ ເຮັດລານມັນ ກ່ອນ ເຮັດລານມັນນີ້ກ່ອນນີ້. ລານກໍຄືບໍ່ເອົາຫົວນີ້ຍິກລົງໄປຖູໆໆໆ ມັນຈັ່ງອັນລະອຽດ. ໂອ້ຍ ໂອ້ ມັນກໍເອົາຫົວໂຕນີ້ຊິ. ສອງສ່ຽວເພິ່ນໃສ່ເບັດນີ້ເນາະ. ເອົາບໍ່ ຊິຈັບຫົວໂຕ ເຮັດຄືໄຖນານີ້ ລົງຖູໂລດ. ນີ້ ຊ່ຳນີ້ແຫຼະ. ທີ່ໃສ່ເບັດນີ້ຊ່ຳນີ້ເພິ່ນວ່າ. ໄປ ນຳໄປເບິ່ງເລື້ອຍໆເນາະທຸກຄົນ ເພາະວ່າສອງສ່ຽວເພິ່ນໃສ່ເບັດກົບມື້ນີ້ ໃສ່ເບັດກົບ ມາລຸ້ນນຳກັນເບິ່ງ. ໂອ້ຍ ເບິດຄົມແລ້ວກໍປາກຕົງດູ. ໂອ້ໂທ້ ຊິເຂົ້າຢູ່ບໍ່? ຄືມື້ນີ້ເວົ້າບໍ່ຄ່ອຍແຊບຫວາ. ຊິໃສ່ຊະບໍ່ຈັກບາດ? ວ້າຍ ຢາກມາເຍືອງນຳຢູ່ບໍ່ມື້ແລງນະ? ເຮີ ເຍືອງກໍຈັ່ງເຍືອງ. ໂອ້ຍ ໂຕບໍ່ໄດ້ໃສ່. ໄປ ໄປເລື້ອຍໆ ໃສ່ໄປເລື້ອຍໆ ໃສ່ໄປເລື້ອຍໆ. ເບິດແລ້ວ ເບິດນ້ຳຂອນ. ນ້ຳຂອນ ມັນຊິທັນເບິດບໍ່? ນີ້ລະ ແບບນີ້ ແບບເປັນນ້ຳຈິຈະແຮງກະຄັກ. ໂອ້ ມັນຖືກແລ້ວມັນດັງຕັບໆໆ ແລ້ວກໍກົບ ກົບນອນ ກົບໂຕຊິໃຫຍ່ແນ່ເນາະທຸກຄົນເນາະ. ກົບນອນນ້ຳ ໃຫຍ່ຫຼືຈັກຊ່ຳຂຽດໂມ້ນີ້ ບໍ່ຈັກ ເພິ່ນບໍ່ຊ່ຳບໍ່ຈັກ. ກະໂປບັກໃຫຍ່ເນາະ ຂີ້ເດືອນນີ້ມັນສອງສາມໂຕໜຶ່ງບໍ່ນີ້ ອັນອູນະ. ໂອ້ ຄໍເລີ່ມກົງ ຄໍເລີ່ມກົງແລ້ວ ຄໍເລີ່ມກົງເລີຍເດີທຸກຄົນນີ້. ໂອ້ ຂີ້ເດືອນນະ ບໍ່ມີແຖວບ້ານ ບໍ່ມີໃຜທໍ່ດອກ. ບໍ່ມີໃຜເຮັດນຳ. ເຈົ້າຢ່າເຮັດລຽນແບບເດີ. ເພາະວ່າຄົນນີ້ມັນບໍ່ໄດ້ທຳມະດາ. ໂອ້ຍ ປວງ. ມາ ມາ ທຸກຄົນມາເຍືອງເບັດບາດນີ້. ມາ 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 ເພິ່ນ ໂອ້ຍ ບໍ່ຫຼອນບໍ່ລຽນຫຍັງ. ນິໄສ ໃສ່ຊິບໍ່ມີກົບກິນເລີຍ. ໂອ້ ຊິໄດ້ຈັກໂຕເດ້ ເປັນອັນນີ້ ຂອງໃຫຍ່ເພິ່ນ. ໂທ້ ຂັດຂອງໃຫຍ່ແທ້ ບັດກົບ. ໂອ້ຍ ດຽວນີ້ເປັນຕາຊິ ວ່າເປັນຕາຊິບໍ່ຖືກຈັກໂຕແທ້ເດ້ນີ້ເນາະ. ເປັນຕາຊິຕິວແທ້ວະ. ມາເປັນຕາບໍ່ມີລຸ້ນມີຮອນແທ້ເດ້. ເຈາະອີກ ຫຼອນ. ໂອ້ຍ ຫຼຸດແລ້ວ ຫຼຸດແລ້ວ. ມາເປັນຕາບໍ່ມີລຸ້ນເດ້. ສຽງມັນທຸ່ນໂຕນໄປລະ. ໂອ້ ມື້ເຊົ້າແລ້ວ ເອົາໄປທຸກຄົນ ນີ້ ເປັນຕາຊິບໍ່ໄດ້ພໍໂຕແທ້ເດ້. ໂອ້ຍ ກົບມັນຫຼອນບໍ່ຫຼຸດນີ້ຊະ. ຫຶ? ຍັງບໍ່ມີ. ກົບບໍ່ມີບໍ່? ໂອ້ຍ ຢ້ານບໍ່ໄດ້ພໍໂຕຢູ່ ເຮົາຫຼຽວເບິ່ງຄັກແລ້ວຄະນີ້. ໂອ້ຍ ມັນບໍ່ມີກົບ. ຢ້ານບໍ່ໄດ້ຈັກໂຕຢູ່. ຫຼຽວເບິ່ງນີ້ບໍ່ເປັນຕາຊິໄດ້ຈັກໂຕເລີຍ ບໍ່ເປັນຕາຊິໄດ້ປີ້ງໄດ້ປົ່ນດອກ ຫຼຽວເບິ່ງແນວນີ້. ມາລຸ້ນນຳກັນທຸກຄົນ. ນີ້ ໂອ້ຍ ຍັງປີກດາວໆ ກໍບໍ່ຖືກຜູ້ ມັນກົບບໍ່ຫິວບໍ່ວະ? ມັນຊິດເລີຍ. ໂອ້ຍ ເອົ້າ ມັນຕອດຊື່ໆນີ້ນະ. ມັນບໍ່ໃສ່ພາບມຶງເດີ. ຊິໄດ້ຈັກໂຕ ພໍໄດ້ໂຊໜ້າຮ້ານຢູ່ບໍ່ເດ້? ຢ້ານບໍ່ໄດ້ພໍໂຕຢູ່ເດ້. ໂອ້ຍ ບໍ່ຖືກກົບ. ໂອ້ຍ ບໍ່ຖືກ. ໂອ້ຍ ອັນນີ້ ຫ້ວຍ ບໍ່ເລີຍເນາະ ຢ້ານໄດ້ກິນແລ້ວຢູ່. ເວົ້າເລີຍນະ ຢ້ານບໍ່ໄດ້ຈັກໂຕຢູ່. ເບິ່ງຄົນອື່ນແລ້ວ ເວົ້າເລີຍນະ ເບິ່ງຖືຂອງບັກໃຫຍ່ ກະໂປເຮົາຫຍັງ. ມານຳກະໂປຂີ້ເດືອນນີ້ບໍ່ເນາະ. ໄປລຸ້ນເບິ່ງ. ໂອ້ຍ ມັນບໍ່ມີຫຍັງຊະ. ຊິຖືກຍັງຈັກໂຕຄະແນນນີ້ນະ. ໂອ້ຍ ຍັງບໍ່ທັນໄດ້ຈັກໂຕຢູ່ທຸກຄົນເອີຍ ເບິ່ງນີ້ກວ່ານີ້ ຍັງບໍ່ທັນໄດ້ພໍໂຕຢູ່. ປົກກະຕິກົບນ້ອຍຊ່ຳນີ້ມັນຖືກແລ້ວ ອັນນີ້ຍັງບໍ່ທັນເຫັນຈັກໂຕ. ຍັງບໍ່ໄດ້ພໍໂຕຢູ່ເດ້. ເອົາແຫຼະ ຫຼັງໃດກະພາວ ຫຼັງໃດກະພາວ ຄືບໍ່ໝານແທ້ວະ. ໂອ້ ບໍ່ເປັນຕາຊິໝານເລີຍວະ. ດຽວເບິ່ງ ບໍ່ໄດ້ພໍໂຕດອກ. ລຸ້ນນຳກັນກະຍັງມິດຈີດີ. ເຕັ້ນດົງໆດົງໆ ຂີ້ກະເດືອນເຕັ້ນເດ້. ໂອ້ຍ ຍັງບໍ່ທັນໄດ້ພໍໂຕຢູ່ທຸກຄົນເອີຍ. ໂອ້ ແລ້ວແລ້ວ. ນຳໄປກະມາລຸ້ນເບິ່ງ ຢ້ານບໍ່ຖືກຢູ່ເດ້ປາ. ທັງກົບທັງປາກະຍັງບໍ່ໄດ້ພໍໂຕຢູ່. ໂອ້ຍ ຂີ້ເດືອນ ເປັນຂີ້ເດືອນນີ້ແຫຼະ ເບິ່ງຄັກນະ. ບໍ່ໄດ້ຈັກໂຕເລີຍຂະນະນີ້. ເບັດປາກະຄືມິດຈີດີຢູ່. ເອີ ຕາຍ ຕາຍ ປາຊິວຕອດ. ໃສ່ ຢ້ານຫ້ຽວຢູ່ ເບິ່ງຄັກແລ້ວ. ບໍ່ຖືກຈັກໂຕ. ມັນເປັນນຳຂອງໃຫຍ່ນີ້ບໍ່? ມັນເປັນນຳ ໂອ້ ເອົາໃຫ້ເຫຼົ້ານີ້ບໍ່ ມາໃສ່. ໂອ້ ຍັງບໍ່ໄດ້ກະໄດ້ແດ່ຈັກໂຕເນາະ. ກຽດໂມ້ມານັ່ງເຝົ້າ ກຽດໂມ້ ເປັນດີ ກົບນ້ອຍ ກົບກະດີ ກົບກະຍັງເປັນລູກມັນເນາະ. ພໍນີ້ມືນີ້ ເຫັນໄໝນີ້? ໂອ້ຍ ກູວ່າຊິກົບເອົາຢູ່. ບໍ່ເຫັນຈັກໂຕເນາະທຸກຄົນ ຢາມເບັດຈົນເບິດ ຍັງບໍ່ໄດ້ພໍໂຕ. ເປັນຕາງຶດຫຼາຍ. ກົບບໍ່ມີບໍ? ກົບນີ້ສົງໄສມັນບໍ່ມີ. ຫຼອນແລ້ວນະ ມັນກໍຕິດແນວນັ້ນ. ມັນຖືກປາດຶງໄປນະ ປາດຶງໄປເດ້ນະ ປາດຶງໄປບໍ່? ນີ້ ປານ້ອຍເຫືອດປາເດີທຸກຄົນ. ນີ້ ກະເລີງ ມັນໄປເຫືອດໄປໂຕ ໃກ້ຢູ່ ມັນເຫືອດ ມັນເຫືອດ ມັນເຫືອດ. ບໍ່ໝານ ບໍ່ໝານ. ມາລຸ້ນນຳກັນຕອນເຊົ້າອີກ ມາລຸ້ນຕອນເຊົ້າເນາະທຸກຄົນ ມາລຸ້ນຕອນເຊົ້າອີກ. ຖືກແລ້ວພີ່ນ້ອງ ຖືກແລ້ວ ມັນຕາຍແລ້ວເບາະນີ້ນະ. ໂອ້ຍ ຍັງຢູ່ ໂອ້ຍ ກົບ ກົບນ້ອຍເນາະທຸກຄົນ. ຖືກກົບນ້ອຍ. ບໍ່ໄດ້ຫັກຂານ ບໍ່? ບໍ່ ຖືກກົບນ້ອຍເນາະທຸກຄົນ. ມາຫຼັງແລກ ມາຫຼັງແລກ. ຫຼັງນັ້ນກໍຖືກອີກແລ້ວ. ຫຼັງສອງນີ້ ຖືກບໍ່? ບໍ່ຖືກ ຫຼັງສອງ ຫຼັງນີ້ບໍ່ຖືກ ມັນຕອດ. ໂອ້ຍ ບໍ່ຖືກເລີຍ. ນີ້ ຮຽບຮ້ອຍ ຍັງ ຮຽບຮ້ອຍອີກແລ້ວນີ້ທຸກຄົນ. ນີ້ ໂຕນີ້ ນີ້ ນີ້ ໝານບໍ່ທຸກຄົນ? ນີ້ ໝານ ໝານ ໝານ. ໄດ້ສອງໂຕແລ້ວ. ເປັນໄດລະ? ເອົ້າ ມັນຕອດຊື່ໆ ຕົວນີ້ ຕອດໄປຊື່ໆ. ໂອ້ ຕອດຊື່ ໂອ້ ບໍ່ໝານ ບໍ່ໝານ ບໍ່ຖືກລະ.